ເດ້ ມັນຕີງຢູ່ນະ ຕີງຢູ່ ຕີງຢູ່. ຖືກແດ່ແມ້ ຖືກປູປາຂ້ອຍແດ່ແມ້ເນາະ. ເດ້ ປາ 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 ໂອ້ໂຫຍ ບໍ່ມີຄົນຈັບກ້ອງໃຫ້ນະຮະ. ຄືເດ້ ປາບາງຢານີ້ ຈັບນຳ ຖ່າຍນຳບາດນີ້. ເດ້ ມີອີກ ມີອີກ ປາຕອງ. ໂອ້ຍ ຢ້ານຫຼຸດເດ້ ບໍ່ແມ່ນປາຕອງ ໂອ້ຍ ຢ້ານຫຼຸດ. ນ້ຳລົງເລີຍ. ກາບສະບາຍດີພີ່ໂພ ມື້ນີ້ກໍມາຢາມມອງຄືເກົ່າ ກິດຈະການເກົ່ານະຮະ. ຕອນໄປໃສຄືໂທລະສັບແບັດເບິດ ກໍເລີຍບໍ່ໄດ້ຖ່າຍ ຖ່າຍແຕ່ຕອນໄປຢາມມັນ. ເທເດ ຫ້ວຍ ບໍ່ແມ່ນຫ້ວຍນະ ເຊ ເຊສຸ. ຖ່າຍຮູບກ່ອນ. ໂຕ ບັນຍາກາດຍາມເຊົ້າພີ່ນ້ອງເອີຍ. ຢືມກຸບເຂົາມື້ນີ້ ໄປຢາມມອງຄືເກົ່າ. ຄືວ່າເຫັນຂາວໆ ແມ່ນປາ ແມ່ນບໍ່ເນາະ ປາເນາະ ຂາວໆນີ້. ເອົ້າ ທ່ານຜູ້ຊົມລອງຄິດເບິ່ງວ່າແມ່ນຫຼືບໍ່ ປານີ້ ຂາວໆນີ້ເນາະ. ລອງມາເບິ່ງນຳກັນວ່າແມ່ນປາຫຼືບໍ່. ມອງຫັ້ນແຫຼະນະ. ໂອ້ໂຫ ມີແຕ່ໃບໄມ້ເຕັມເລີຍ. ນີ້ ອັນນີ້ເຕັມໃບໄມ້ເຕັມທາງນີ້ ຄືເປັນປາຂາວໆອີ່ສັງເລີຍ. ໂອ້ ຕາຍແລ້ວ ບໍ່ໄດ້ກິນປາມື້ນີ້ ຢ້ານວ່າ ຕອນໃດລອງລົງໄປເບິ່ງ ຍ່າງອ້ອມຢູ່ດຽວນີ້. ອັນນີ້ຫ້ວຍນ້ອຍໆ ອັນນີ້ຫ້ວຍໃຫຍ່ ເຊສຸ ເຊສຸ. ອັນນີ້ຈັກຫ້ວຍຫຍັງແຫຼະ. ທາງລົງບໍ່ມີເນາະ ທາງລົງຂ້າງໆເລີຍເນາະ. ຈຳເປັນຕ້ອງໄດ້ຍ່າງອ້ອມນີ້ແຫຼະ ໃຊ້ເວລາຢູ່ປະມານ 5 ນາທີ. ອັນນີ້ກໍຈະເປັນໝູ່ບ້ານເນາະ ບ້ານຫຼັກຮ້ອຍ. ເອົານະຮະ ກຽມລົງທາງແຍກ. ເທເດ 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 ຮອດຫ້ວຍນ້ອຍໆ ຖືກບໍ່ເນາະປູປານີ້. ໂອ້ ມື້ນີ້ວັນພຸດ ເລກອອກ ໃຜຮູ້ອອກເລກຫຍັງບອກແດ່ເດີ ຊ່ອຍໆກັນວ່າ ຄອມເມັນມາເລີຍ. ຢາກລວຍແດ່ຈັກບາດ ເອົາຫົກໂຕເລີຍ. ໃກ້ແລ້ວ ຮອດຫ້ວຍ ໃກ້ຈະຮອດຫ້ວຍ. ໂອ້ ຫ້ວຍນີ້ກໍນ້ຳສ່ຳຫົວເຂົ່າ ບໍ່ຮອດຫົວເຂົ່າຊ້ຳນະຮະ. ນ້ຳຫ້ວຍນ້ອຍໆ ແຕ່ກໍພໍໃສ່ມອງໄດ້ ໃສ່ໄປເລີຍ ໃສ່ມອງສອງ ຄືມອງສອງກັບມອງໂປ້ນະຮະ. ເທເດ ຮອດແລ້ວ. ເຮົາຍ່າງກ້ອງຂວາເລີຍຕອນນີ້ ຄືບໍ່ວະ ເຮັດຈັ່ງໃດມັນຊິຄືເຮົາຢູ່ກ້ອງຂວານະ. ກຸບມັນໃຫຍ່ແຕ່ກຸບແມ່ນີ້ຮະ. ຍ່າງຕໍ່ ຍ່າງຕໍ່. ໂອ້ ນ້ຳມາເຢັນເດ້ ເຢັນສົດຊື່ນ ເບີກບານສົດໃສ ງາມວິໄລໂອນ ປ່າໄມ້ເມືອງລາວ ນະ. ສູນສາແຕກດອກອອກເຈົ້າ. ໂອ້ ສຽງຄົນລະແມ່ນ. ປົດກຸບອອກກ່ອນ ຢ້ານກຸບເຂົາເສຍຄັບ. ໂອ້ຍ ມອງເຮົາຖືກບໍ່ດີແນວນີ້ເດ້ເນາະ. ໄດ້ກິນບໍ່ເນາະປູປານີ້ເຮີ. ກລັບໄປກໍເປັນສຳຮອງ ເປັນເຈົ້າຂອງຕົວຈິງບໍ່ໄດ້. ອ້າວ ມອງໄປໃສ ມອງໄປໃສ ນີ້ເດ້. ໂອ້ ຄືຊິບໍ່ຖືກສະອາດ ທ່າທັນສະໄໝ. ໂອ້ ຕາຍແລ້ວ ຂີ້ຊາຍຖົມມອງເວີຍ ຂີ້ຊາຍຖົມມອງ ມັນກໍບໍ່ຖືກພະເລີແລ້ວງານນີ້ກູ. ໂອ້ຍ ບໍ່ໄດ້ກິນ ບໍ່ໄດ້ກິນ. ເອົາເດ້ ເດ້ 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 ລືມຢາມອງໂຕນີ້ນະຮະ. ໜຶ່ງ ໂຕນ້ອຍໆ ແລ້ວນີ້ນະຮະ ທີ່ວ່າເຮົາສ່ອງເບິ່ງແຕ່ຄົວພຸ້ນນະຮະ ແມ່ນຖືກປາ ປາໂຕໃຫຍ່ໆເລີຍ. ປາໂຕ ປາໃຫຍ່ ປາໃຫຍ່ນະຮະ ເອົາເຕັມຈໍເລີຍ. ປາໂຕ ຖືກຢູ່. ໂອ້ໂຫ ໝານຢູ່ໄດ໋ນີ້ ນີ້ ໂອ້ ມື້ຄືນນີ້ນ້ຳມາ ຝົນຕົກນີ້ ຕາຍແລ້ວ ໄປເບິ່ງກ່ອນ. ໂອ້ ບໍ່ສົງຖືກ ຖືກແຕ່ໃບໄມ້ນີ້ເຕັມເລີຍນີ້. ໂອ້ ແລະນີ້ກໍປາຕົວນີ້ ນີ້ ເຫັນບໍ່ເນາະ ກ້ອງເດ້ ປາ ຖືກຢູ່ເດ້. ຫາລອຍເບິ່ງຈັ່ງຊີ້ບໍ່? ໂອ້ໂຫ ຖືກຂະໜາດ ໃບໄມ້ໃບຕອງ ບໍ່ຈັກຊິວ່າເລີຍ ເປັນກິໂລເປັນຕັນຍັງໄດ້. ແຕ່ພຸ້ນນະ ເຮົາມັດ ໂອ້ໂຫ ເດ້ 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 ມັນຕີງຢູ່ນະ ຕີງຢູ່ ຕີງຢູ່. ຖືກແດ່ແມ້ ຖືກປູປາຂ້ອຍແດ່ແມ້ເນາະ. ເດ້ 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 ປາ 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 ໂອ້ໂຫຍ ບໍ່ມີຄົນຈັບກ້ອງໃຫ້ນະຮະ ຄືເດ້ ປາບາງຢ່າງນີ້ ຈັບນຳ ຖ່າຍນຳບາດນີ້. ເດ້ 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 ມີອີກ ມີອີກ ປາຕອງ ໂອ້ ຢ້ານຫຼຸດເດ້ ບໍ່ແມ່ນປາຕອງ ໂອ້ ຢ້ານຫຼຸດ. ໄດ້ແລ້ວນະຮະ ສອງໂຕ ຢາມຕໍ່ໄປ. ເນາະ ນັ້ນ ຈັບກ້ອງນຳ. ໂອ້ ຕາຍ ໃບໄມ້ ໂອ້ ຈະໜ້ອຍໄດ້ອະນາໄມໃບໄມ້ນີ້ແລ້ວ ເບິ່ງ ອະນາໄມໃບໄມ້ແລ້ວແປງອັນນີ້. ໂອ້ ຕາຍ ຈັກໃບໄມ້ຈັກງ່າໄມ້ເລີຍ ເຕັມບາດນີ້. ໂອ້ຍ ໃບໄມ້ນີ້ເປັນປ່າເລີຍເນາະ. ຄືຊິປົດມ່ວນສະກະເດາະ. ຍັງຮັກອ້າຍຫຼາຍ. ຕົກ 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 ຕົກ. ຕາຍແລ້ວ ຖືກໃບໄມ້ເຕັມທີບເລີຍນີ້. ຈັກໃບເປີເລີຕໍ່ເລີຂະໜາດນີ້. ອັນນີ້ຄັນເບັດເຂົາບໍ່? ຢູ່ອອກຄື ໂອ້ຍ ບໍ່ແມ່ນຄັນເບັດຄັນເພີດອກ. ນີ້ບໍ່ມີປູປາສັກ ໃບໄມ້ເຕັມ. ໂອ້ ເອົາເດ້ ປາ ປານິນ ມີປາ ຖືກປານິນອີກແລ້ວ ປານິນ ປາອີ່ສັງວະ ເດ້ ເດ້ ໂຕປາ ໂຕປານະ. ປົດແລ້ວແລ້ວ ຕໍ່ບາດນີ້. ໂອ້ ເດ້ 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 ກະດຸກກະດິກ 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 ກະດຸກ. ໂອ້ ມີແຕ່ໃບໄມ້ ຕາຍແລ້ວ. ເດ້ ປາຫຍັງອັນນີ້ເນາະ? ປາແຊບໆເລີຍ ຮູ້ແຕ່ວ່າຄືຊິແຊບ ປານີ້ ປາໜັງນະຮະ. ເດ້ ໄປຢາມຕໍ່ບາດນີ້. ໂອ້ ນ້ຳມາໄຫຼແຮງ ນ້ຳໄຫຼແຮງ ໃບໄມ້ຕິດ ແລ້ວກະມັນກະແນວນີ້ແລ້ວໄດ໋ ມອງ ໃບໄມ້ຕິດມັນກະຟູເລີຍແຫຼະ ມັນເປັນກັງຟູເລີຍແຫຼະ ອັນນີ້. ໂອ້ຍ ແຕ່ ອ້າວ ປານີ້ໄຫຼມາແຕ່ໃສອັນນີ້? ປາຖືມອງບໍ? ປາແນວໃດອັນນີ້? ໂອ້ ກັບເອົາໄວ້ກ່ອນ. ມອງສອງມັນຖືກປາໜ້ອຍແທ້ວະ ແມ່ນບໍ່ນໍ? ໂອ້ ຕາຍ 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 ໂອ້ ຕາຍແລ້ວ. ມີແຕ່ໃບໄມ້ເຕັມ. ໂອ້ຍ ມອງເຂົາໃສ່ຢູ່ຫ້ວຍ ເຂົາໃສ່ອັນນະ ລົງນ້ຳ ແມ່ນໃສ່ບົກ ຫ້ອຍໃສ່ໃບໄມ້ໄວ້ບໍ່ແມ່ນແນວນີ້. ບໍ່ມີປູປາຊ້ຳ. ໂອ້ຍ ແຕ່ໃບໄມ້ເຕັມ. ໂອ້ ຕາຍແລ້ວ. ໂອ້ໂຫ ໃບໄມ້ເລີຍ. ໂອ້ ບໍ່ມີປູປາໃຫ້ປົດແລ້ວທີນີ້ນະຮະ. ໂອ້ ໂອ້ ນ້ຳໄຫຼແຮງແທ້ເດ. ມອງບໍ່ລຽບຮ້ອຍບໍ່ບ່ອນນີ້. ໄປໃສບັດນີ້? ແມ່ນໄຫຼຊ້ຳບໍ່ຈັກ ຫຼືວ່າຖືກຖົມລົງບໍ່ ຈັ່ງໃດ? ເດ້ໆໆ ໂອ້ຍ ຖືກທັບກັບອັນນ່າ ຂີ້ຊາຍ. ໂອ້ ລຽບຮ້ອຍເລີຍມອງນີ້ເດ້. ໂອ້ ແຈບ ຊິໄດ້ອະນາໄມແລ້ວງານນີ້. ໂອ້ ຕາຍໆໆໆ ຈັກຖືກຫຼືບໍ່ເດ້ ມອງນີ້ຖືກຂີ້ຊາຍທັບຖົມລຽບຮ້ອຍ. ປົດປາໃຫຍ່ກ່ອນນະຮະ. ໃສ່ລະປາໃຫຍ່ເຮົາ ປານ້ອຍໆນີ້ກໍຖືກ. ມອງສອງ ເອົານະຮະ ຮອດເວລາມາປົດປາໃຫຍ່ບາດນີ້. ໂອ້ໂຫ ສົມປາມອງສອງແລ້ວນີ້ ປານີ້ນະຮະ ປາໃຫຍ່ອີ່ຫຼີ. ຍາວຈັກວ່າ ໂອ້ ກວ່າຄືບພຸ້ນເດ້ນີ້ ຄວາມຍາວ. ເອົາ ປົດປາກ່ອນນະຮະ. ເອົານະຮະ ທ່ານຜູ້ຊົມ ປາທີ່ເຮົາໃສ່ມອງໄດ້ບໍ່ຫຼາຍບໍ່ນ້ອຍ ກໍພູມໃຈ ທີ່ສວຍງາມ ເປັນວິວທີ່ສວຍງາມທີ່ສຸດເລີຍ. ໃສ່ມອງກອງຂົວ. ຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມວິດີໂອຂອງຂ້າພະເຈົ້າເນາະ ແຕ່ຕົ້ນຈົນຈົບ. ວິດີໂອມາຢາມມອງຄືເກົ່ານະຮະ ເພາະວ່າເຮົາຊ່ວງນີ້ບໍ່ສູ້ໄດ້ມີກິດຈະກຳໄປໃສ ເລີ່ມແຕ່ໃສ່ມອງໄປກ່ອນ ຖ່າຍໄປກ່ອນ. ມີຄຳເຫັນແນວໃດຄອມເມັນມານະຮະ ແລະ ຢ່າລືມຝາກກົດໄລ ກົດຕິດຕາມນະ ເພື່ອເປັນກຳລັງໃຈໃຫ້ອ້າຍບ່າວເຮົາດ້ວຍ. ຂໍຂອບໃຈ.